ວິທີແລກປ່ຽນເງິນກີບໂດລາ, ກີບບາດ ແລະ ກີບຢວນ ຜ່ານຟັງຊັນຕະຫຼາດແລກປ່ຽນເງິນຕາຕ່າງປະເທດໃນແອັບ BCEL One. ລະບົບຈະເປີດໃຫ້ທຳການແລກປ່ຽນໄດ້ໃນຊ່ວງເວລາ 9 ໂມງ 00 ຫາ 14 ໂມງ 20 ນາທີ ຂອງວັນຈັນຫາວັນສຸກ. ສຳລັບວົງເງິນທີ່ສາມາດແລກປ່ຽນໄດ້ແມ່ນທຽບເທົ່າ 1,000 ໂດລາຕໍ່ມື້. ຂັ້ນຕອນທຳອິດແມ່ນໃຫ້ກົດໄປທີ່ໄອຄອນ LFX ກົດເລືອກບັນຊີ, ຫຼັງຈາກນັ້ນໃຫ້ກົດເຂົ້າສູ່ລະບົບ. ກ່ອນທີ່ຈະທຳການແລກປ່ຽນໄດ້, ທ່ານຕ້ອງໄດ້ຝາກເງິນສະກຸນເງິນທີ່ທ່ານມີເຂົ້າໄປໃນບັນຊີຂອງຕະຫຼາດແລກປ່ຽນກ່ອນ. ຕົວຢ່າງ, ຕ້ອງການເອົາເງິນກີບແລກເງິນບາດ, ຕ້ອງຝາກເງິນກີບເຂົ້າໄປ ແລະ ຖ້າວ່າຕ້ອງການເອົາເງິນບາດແລກເງິນກີບ, ຕ້ອງຝາກເງິນບາດເຂົ້າໄປ. ແລະ ໃນຄລິບນີ້ຈະສາທິດຂັ້ນຕອນໃນການເອົາເງິນກີບແລກເອົາເງິນບາດ. ຂັ້ນຕອນການຝາກເງິນເຂົ້າໄປ ແມ່ນໃຫ້ກົດໄປທີ່ແທັບຝາກຖອນ, ກົດເລືອກສະກຸນເງິນ ແລະ ປ້ອນຈຳນວນເງິນທີ່ທ່ານຕ້ອງການຝາກ. ຈຳນວນເງິນທີ່ທ່ານຝາກຕ້ອງພຽງພໍກັບຈຳນວນເງິນທີ່ທ່ານຕ້ອງການຈະແລກ, ເຊິ່ງທ່ານສາມາດຄິດໄລ່ໄດ້ຈາກອັດຕາແລກປ່ຽນໃນກະດານ. ຫຼັງຈາກນັ້ນໃຫ້ກົດຝາກເງິນ ແລະ ກົດຕໍ່ໄປ. ຖືວ່າສຳເລັດຂັ້ນຕອນການຝາກເງິນເຂົ້າບັນຊີຕະຫຼາດແລກປ່ຽນ. ຫຼັງຈາກນັ້ນໃຫ້ກົດໄປທີ່ແທັບແລກປ່ຽນ ເພື່ອແລກປ່ຽນເອົາສະກຸນເງິນທີ່ທ່ານຕ້ອງການ. ກົດເລືອກສະກຸນເງິນທີ່ທ່ານຕ້ອງການແລກປ່ຽນ, ຕົວຢ່າງ ສະກຸນເງິນບາດ. ລະບົບຈະສະແດງກະດານຄວາມຕ້ອງການຊື້ ແລະ ຕ້ອງການຂາຍ, ເຊິ່ງຈະສະແດງອັດຕາແລກປ່ຽນ ແລະ ຈຳນວນເງິນທີ່ຕ້ອງການຊື້ຂາຍ. ຕ້ອງການຊື້ໝາຍເຖິງຄົນທີ່ຕ້ອງການເອົາເງິນກີບແລກປ່ຽນເປັນເງິນບາດ. ຕ້ອງການຂາຍໝາຍເຖິງຄົນທີ່ຕ້ອງການເອົາເງິນບາດແລກປ່ຽນເປັນເງິນກີບ. ຖ້າທ່ານຕ້ອງການເອົາເງິນກີບແລກປ່ຽນເປັນເງິນບາດ, ໃຫ້ກົດໄປທີ່ແທັບຊື້. ລະບຸອັດຕາແລກປ່ຽນ ແລະ ຈຳນວນເງິນທີ່ທ່ານຕ້ອງການແລກປ່ຽນ. ສາມາດກຳນົດອັດຕາແລກປ່ຽນດ້ວຍຕົນເອງ, ເຊິ່ງທ່ານຈະໄດ້ລໍຖ້າການຈັບຄູ່ຕາມອັດຕາແລກປ່ຽນທີ່ທ່ານປ້ອນ. ຖ້າບໍ່ຢາກລໍຖ້າ, ສາມາດເລືອກຊື້ຕາມລາຍການທີ່ມີຢູ່ໃນກະດານ, ເຊິ່ງລາຍການແລກປ່ຽນຈະສຳເລັດທັນທີ. ໃນຄລິບນີ້ຈະເລືອກເອົາຕາມອັດຕາແລກປ່ຽນຕ່ຳສຸດທີ່ມີຢູ່ໃນກະດານ ຄື 680.40. ໃຫ້ປ້ອນອັດຕາແລກປ່ຽນທີ່ທ່ານຕ້ອງການໃສ່ຫ້ອງລາຄາຊື້. ຫຼັງຈາກນັ້ນໃຫ້ປ້ອນຈຳນວນເງິນທີ່ທ່ານຕ້ອງການແລກປ່ຽນ. ກົດເລືອກຈຸດປະສົງໃນການແລກປ່ຽນ. ກົດປຸ່ມຢືນຢັນຊື້ ແລະ ກົດຢືນຢັນ. ຖືວ່າສຳເລັດຂັ້ນຕອນການແລກປ່ຽນ. ສາມາດກວດເບິ່ງປະຫວັດການແລກປ່ຽນໄດ້ທີ່ແທັບປະຫວັດ. ສຳລັບຂັ້ນຕອນການຖອນເງິນຈາກບັນຊີຕະຫຼາດແລກປ່ຽນໄປເຂົ້າບັນຊີທະນາຄານ ແມ່ນໃຫ້ກົດໄປທີ່ແທັບຝາກຖອນ. ກົດເລືອກຖອນ, ກົດເລືອກສະກຸນເງິນທີ່ທ່ານຕ້ອງການຈະຖອນ, ຕົວຢ່າງ ຖອນສະກຸນເງິນບາດ, ປ້ອນຈຳນວນເງິນທີ່ທ່ານຕ້ອງການຖອນ. ຫຼັງຈາກສຳເລັດແລ້ວໃຫ້ກົດປຸ່ມຖອນເງິນ ແລະ ກົດຢືນຢັນ. ພຽງເທົ່ານີ້ກໍຖືວ່າສຳເລັດ. ເງິນບາດຈະຖືກໂອນເຂົ້າບັນຊີທະນາຄານຂອງທ່ານໃນທັນ